ສະບາຍດີ ພາບບັນຍາກາດຍາມແລງ. ອັນນີ້ກໍເປັນຫຍ້າທຳມະຊາດຢູ່ສວນເຮົາເລີຍໂຕນີ້. ສ່ວນຫຼາຍແບ້ກໍຈະມັກແຕ່ຫຍ້າປະເພດແບບນີ້. ແບ້ກໍຈະມັກກິນ ມາແລ້ວກໍໄປກິນຫຍ້າຂ້າງນອກມາແລ້ວກໍລືມກິນເລີຍ. ມັນຈະມີຫຍ້າລູຊີ ແລ້ວກໍຫຍ້າທຳມະຊາດເຮົາປູກໄວ້ເນາະ ມັນກໍກິນດີເຕັມ. ເພິ່ນກິນຫຍ້າເກັ່ງເດ້ ໂຕນ້ອຍ ໂຕແມ່. ສະບາຍດີ FC ແດ່. ໃຫ້ເບິ່ງພາບໂດຍລວມ. ຊ່ວງນີ້ກະເຂົ້າລະດູຝົນ ຫຍ້າກໍຈະຫຼາຍເນາະ ສັງເກດ ຈະຂຽວອຸ້ມທຸ່ມ. ອັນນີ້ຈະເປັນຫຍ້າທຳມະຊາດ ປູກໃສ່ ປູກເພີ່ມເຕີມເດ້. ກິນຫຍ້າມີຄວາມສຸກນະ ເພິ່ນກິນນະ. ຕອນແລງເຮົາປ່ອຍໄປກິນຫຍ້າຂ້າງນອກ ແລ້ວກະກັບມາ ແລ້ວກະມາເລັມກິນຫຍ້າແລ້ວເພິ່ນມັກ ແບ້ກໍມັກ.